ສະບາຍດີພີ່ນ້ອງ ມື້ນີ້ເດືອນ 1 ວັນທີ 16 ເດີ ຕອນເຊົ້າ ມາເວົ້າເລື່ອງນອນເພຍໃຫ້ຟັງ. ນີ້ຂ້ອຍນອນເພຍຕັ້ງແຕ່ຕັບນີ້ເນາະ. ຄັນຜູ້ໃດຢາກ ຂ່ານະ ເຫັນບໍ່ ຂ້ອຍໃສ່ຂ່ານີ້ຫຼາຍໆ ພວກເຈົ້າເຫັນ ຂ່າມັນຫຶນແລ້ວກໍມັນຫອມ ເຮົາຕຳໃສ່ຄົກໃຫ້ມັນໝຸ່ນອຸ້ຍປຸ້ຍຫັ້ນນະ. ຫາກອີງຕາມຜູ້ໃດຢາກຊອຍກໍຊອຍ ຫາກຂ້ອຍນະ ຂ້ອຍຕຳ ແລ້ວລະຂ້ອຍກໍມານອນໃສ່ຕັບນີ້ ທີ່ພວກເຈົ້າເຫັນນີ້ມັນຫົດນີ້. ບັດນີ້ຄັນເຮົາຢາກຂົມ ເຮົາກໍເອົາບີໃສ່ຕື່ມ ອັນນັ້ນເຮົາເອົາເກືອໃສ່ນຳ ຕຳໃສ່ຂ່າຫັ້ນ ແລ້ວເຮົາກໍມານອນແລ້ວມັນຊິຫົດ ເບິ່ງນີ້ ນີ້ຫົດນີ້ ໃສ່ເກືອມາໜຸ່ມ ແລ້ວເຮົາກໍປະໄວ້ໃຫ້ເພິ່ນຫົດ ຫົດແລ້ວກໍເຮົາກິນນັ້ນ ເຮົານັ້ນ ເຮົາກໍກະວ່າເຮົາຊິກິນບໍ່ໝົດຫັ້ນນະ. ເຮົາກໍໃສ່ຊິບລັອກ ຊິບລັອກນ້ອຍໆ ພໍດີກິນບາດໜຶ່ງບາດໜຶ່ງນະ ເອົາເຂົ້າໄປໄວ້. ບາດເຮົາຢາກກິນອີກ ຄັນວ່າເຮົາຢາກໃສ່ຊີ້ນ ເຮົາກໍເອົາຊີ້ນມາຊອຍນອນເພຍ ແລ້ວເຮົາກໍມາຕັບນີ້ໃສ່ ເດ້ ພີ່ນ້ອງເອີຍ. ນີ້ຂ່ານັ້ນຢ່າໄປວ່ານັ້ນ ເຫັນບໍ່ນີ້ ໂຕນີ້ຂ້ອຍຊິກິນມື້ນີ້ ນີ້ຊີ້ນຂ້ອຍກໍໃສ່ນຳນີ້ ຄວາຍກະທິງ ຊີ້ນຄວາຍກະທິງ ບ້ານເຮົານັ້ນ ຄວາຍກະທິງ ຄວາຍປ່າຫັ້ນ. ຕັບນີ້ກໍຫວານຫວານ ເບິ່ງແດ່ປ້າ ເບິ່ງເຮີ້ຍ ກະຊິເບິ່ງໝົດຄູ່ຄົນ ຜູ້ໃດຕິດຕາມຂ້ອຍນີ້ ຂ້ອຍນອນໃສ່ຂ່ານີ້ຫົດນີ້ ເບິ່ງ ຂ້ອຍຊິຫຍ້ຳຕັບໃຫ້ເບິ່ງ ຫວານຈ້ອຍໆ ແລ້ວນອນໃສ່ຂ່ານີ້ກໍບໍ່ມີຮອດກິ່ນຄາວ ລະຫົດຕຸ່ນໆ ລະປ້າເອີຍ. ຕັບຄວາຍກະທິງ ເຕົ້າກະຊີພຸ້ນ ຂ້ອຍຊິຫຍ້ຳໃຫ້ເບິ່ງເດີພີ່ນ້ອງ. ຂົມ ຂົມອຳລອມ ຂົມເພຍ ຂົມບີ. ຂ່າເນາະ ມັນຂ້າຄາວ ມັນຫຶນ ມັນເຮັດໃຫ້ຕັບຫົດ. ມັນມີກິ່ນຄາວເລີຍ ເຫັນບໍ່ ຂ້ອຍກິນຂ່າຢູ່ຕະຫຼອດໄດ໋. ຂ້ອຍເຮັດອັນຈົກເລັກຈົກລັງ ຂ້ອຍກໍມັກຕຳຂ່າໃສ່. ຜູ້ໃດຄືກັນ ພວກເຮັດຮ້ານຂາຍລາບກ້ອຍຫັ້ນນະ ຢ່າລືມຂ່າ ຕຳໃສ່ຂ່າສົດໆຫັ້ນ ນອນໄວ້ ນອນໄວ້. ແມ່ນບໍ່ພີ່ນ້ອງ? ບໍ່ຢາກນຳຂ້ອຍ ບໍ່ຢາກ ບໍ່ກະຊິ ນ້ຳລາຍພວກເຈົ້າເຫື່ອຍ. ຂ້ອຍກໍຊິປະໄວ້ ຂ້ອຍກໍຊິແວັບໄວ້ ແລ້ວບັດແລ້ວຂ້ອຍຈັ່ງຊິມາລາບໂຕນີ້ຫັ້ນ. ໂຕຕັບນີ້ຂ້ອຍຊິມ້ຽນ ຂ້ອຍຍັງບໍ່ໄດ້ມ້ຽນ ຂ້ອຍຊິນອນໃຫ້ເພິ່ນຫົດກ່ອນ. ໂຕນີ້ຫັ້ນກັບຊີ້ນນີ້ນະ ຂ້ອຍຊິກິນມື້ນີ້ ຂ້ອຍຊິກິນອອກໃຫ້ພວກເຈົ້າເບິ່ງຫັ້ນພຸ້ນແຫຼະ ມັນເດພຸ້ນລະ ຂ້ອຍຈັ່ງຊິເອົາອອກຄລິບນີ້ຫັ້ນ ເພາະວ່າວິດີໂອຂ້ອຍອອກພໍແລ້ວໃນທິດນີ້. ມື້ມັນເດຂ້ອຍຊິອອກ ຂ້ອຍກິນນັ້ນ ລາບຊີ້ນຄວາຍນ້ອຍເກືອຂີ້ຕົມນີ້ນະ. ເດເພຍບີຂ້ອຍກໍໄດ້ນີ້ ເຈົ້າຢາກຂົມເຈົ້າກໍໃສ່ນີ້ເດ້ ໃສ່ ຈະເວົ້າບໍ່? ອັນບີຫັ້ນ ຄັນບໍ່ມີກໍຢູ່ຮ້ານອັນນັ້ນເດີ ຢູ່ຖະໜົນ 34 ກັບນາຊະໂນເດີ ກໍແຊບ. ບີກໍບີຂອງງົວແທ້ໆລະ. ຄັນຜູ້ໃດບໍ່ຢາກໄດ້ບີ ຄັນເພຍນະ ຂ້ອຍວ່າມັນບໍ່ມີເນາະ. ຈັ່ງຊັ້ນລະເດ້ ແລ້ວຂ້ອຍກໍຊິອັດແວັບໄວ້ເດ້ພີ່ນ້ອງ ບາດນີ້ເດີ ເບິ່ງເດີ. ນີ້ລາບຄວາຍນ້ອຍເກືອຂີ້ຕົມສາວທ່າຂ້າມ ແຂວງສະຫວັນນະເຂດ ເຂົາເຮັດຈັ່ງຊີ້ລະພີ່ນ້ອງເອີຍ. ຂ່າເຂົາຊິຕຳຈັກແລ້ວສະໄໝນີ້ ຂ້ອຍກໍບໍ່ຮູ້ໃດ໋. ຂ້ອຍກໍເວົ້າແຕ່ສະໄໝແຕ່ຄາວຂ້ອຍຍັງຍັງເກີ ແຕ່ຂ້ອຍຍັງໜຸ່ມ. ນີ້ຂ້ອຍກໍຊິອັດແວັບໄວ້ນີ້ ແວັບໄວ້ພຸ້ນລະ ຖ້າຂ້ອຍມີເວລາຂ້ອຍຊິມາເຮັດ ດຽວນີ້ຂ້ອຍຍັງບໍ່ມີເວລາ. ນີ້ ເຮົາກໍປະໄວ້ໃນນອກນີ້ລະນີ້ ປະໄວ້ເພິ່ນຫົດ ນີ້ເດ້ ເພິ່ນຫົດໄວ້. ນ້ຳລາຍເຫື່ອຢູ່ບໍ່ປ້າ? ເຫື່ອບໍ່ກະຊີ ໜູນາມັນບໍ່ ໜູນາບໍ່ກິນແນວນີ້ນະ ສາວກໍເລີຍບໍ່ຮ້ອງ. ສາວອັນເຮັດອັນສົກເລັກ ໜູນາເອີຍ ສາວເຫັນໂຕເຂົ້າໄປເບິ່ງນະສາວຢູ່ ນີ້ເດ້. ອັນນັ້ນແນວອື່ນນະສາວກໍຊິເອີ້ນໂຕຢູ່ດອກ ເພາະແນວນີ້ໂຕຊິກິນນຳສາວບໍ່ໄດ້. ແຕ່ກະຮອກກະແຕໂຕຍັງບໍ່ກິນນະສາວກໍບໍ່ຮ້ອງ ນີ້ເດ້. ແວັບປະໄວ້ນີ້ກໍປະໄວ້ນີ້ ນີ້ ຕາມີແຕ່ຕັບກັບຂ່າກັບເກືອ ນີ້ ແປ້ງນົວແປ້ງນາກໍບໍ່ພາວໃສ່ເພິ່ນເດ້. ອັນນີ້ກໍບີບານີ້ ເຈົ້າກໍເອົາເຂົ້າໄປໄວ້ຕູ້ເຢັນ ຕົ້ມຮຽບຮ້ອຍ ມັນສຸກ ນີ້ເດ້ ປະໄວ້ເດ້ພີ່ນ້ອງ. ເອົ້າ ຢູ່ດີມີແຮງເດີ ໝົດເທົ່ານີ້ເດີ ຄລິບນີ້ ຄລິບນອນເພຍຄວາຍນ້ອຍເກືອຂີ້ຕົມ ຈັ່ງຊັ້ນລະ. ຂອງດິບ ຜູ້ໃດກິນດິບ ຜູ້ໃດບໍ່ກິນດິບກໍບໍ່ຕ້ອງອັນນັ້ນ. ກະຜູ້ໃດຂີ້ດຽດກໍເລື່ອນຜ່ານວ່າຊັ້ນລະ ມັນກໍບິດໄດ້ເນາະ ເລື່ອນໄປໂລດ. ຂອງນີ້ຂອງຂ້ອຍເຮັດໃຫ້ແຕ່ຜູ້ເຮົາກິນດິບ ຈັ່ງຊັ້ນລະ. ອ້າວ ຢູ່ດີມີແຮງ ຂອບມົກຂອບໃຈ ຈົບໃນຄລິບນີ້ ບາຍບາຍ.